Hi everyone ສະບາຍດີທຸກໆທ່ານ. ໃນຄລິບວິດີໂອນີ້ ຄູຕຸ້ຍກໍຍັງສືບຕໍ່ມາແບ່ງປັນຄຳສັບທີ່ໃຊ້ໃນຊີວິດປະຈຳວັນສີ່ ຄຳສັບທີ່ໃຊ້ໃນຊີວິດປະຈຳວັນສີ່ ຫົວຂໍ້ພາສາອັງກິດເຮົາກໍອ່ານວ່າ Daily Useful Vocabulary Daily Useful Vocabulary ມີຄຳສັບທີ່ໃຊ້ໃນຊີວິດປະຈຳວັນໃດແດ່ຫັ້ນ ເຮົາໄປຮຽນຮູ້ພ້ອມກັນເລີຍ. Vegetarian noun vegetarian noun ຜູ້ທີ່ກິນແຕ່ຜັກ ບໍ່ກິນຊີ້ນ ຫຼື ກິນປາ ຜູ້ກິນເຈ ຜູ້ທີ່ກິນແຕ່ຜັກ ບໍ່ກິນຊີ້ນ ຫຼື ກິນປາ ຜູ້ກິນເຈ. Breakfast noun breakfast noun ເຂົ້າເຊົ້າ ເຂົ້າເຊົ້າ. Amount noun amount noun ຈຳນວນ ຈຳນວນທັງໝົດ ຈຳນວນ ຈຳນວນທັງໝົດ. Amount verb amount verb ທັງໝົດເປັນ ເທົ່າກັບ ທັງໝົດເປັນ ເທົ່າກັບ. Dinner noun dinner noun ອາຫານຄ່ຳ ອາຫານຄ່ຳ. Around adverb around adverb ຢູ່ຮອບໆ ຮອບໆ ອ້ອມ ປະມານ ຢູ່ໃນບໍລິເວນແຖວໆນີ້ ຍັງມີຊີວິດຢູ່ ຢູ່ຮອບໆ ຮອບໆ ອ້ອມ ປະມານ ຢູ່ໃນບໍລິເວນແຖວໆນີ້ ຍັງມີຊີວິດຢູ່. Around pronoun around pronoun ຢູ່ຮອບໆ ຮອບໆ ອ້ອມ ປະມານ ຢູ່ໃນບໍລິເວນແຖວໆນີ້ ຍັງມີຊີວິດຢູ່ ຢູ່ຮອບໆ ຮອບໆ ອ້ອມ ປະມານ ຢູ່ໃນບໍລິເວນແຖວໆນີ້ ຍັງມີຊີວິດຢູ່. Fitness noun fitness noun ຄວາມສົມບູນຂອງຮ່າງກາຍ ຄວາມເໝາະສົມ ຄວາມສົມບູນຂອງຮ່າງກາຍ ຄວາມເໝາະສົມ. Expert noun expert noun ຜູ້ຊ່ຽວຊານ ຜູ້ຊ່ຽວຊານ. Expert adjective expert adjective ຊຳນານ ຊ່ຽວຊານ ຊຳນານ ຊ່ຽວຊານ. Generally adverb generally adverb ທົ່ວໄປແລ້ວ ໂດຍທົ່ວໄປ ທົ່ວໄປແລ້ວ ໂດຍທົ່ວໄປ. Very adverb very adverb ຫຼາຍແທ້ໆ ຫຼາຍແທ້ໆ. Very adjective very adjective ແທ້ໆທີ່ສຸດ ພຽງແຕ່ ແທ້ໆທີ່ສຸດ ພຽງແຕ່. Reason noun reason noun ເຫດຜົນ ສະຕິ ເຫດຜົນ ສະຕິ. Reason verb reason verb ຄິດຢ່າງມີເຫດຜົນ ໃຫ້ເຫດຜົນ ເຈລະຈາດ້ວຍເຫດຜົນ ສັນນິຖານ ຄິດຢ່າງມີເຫດຜົນ ໃຫ້ເຫດຜົນ ເຈລະຈາດ້ວຍເຫດຜົນ ສັນນິຖານ. Include verb include verb ລວມທັງ ລວມຢູ່ໃນນັ້ນ ປະກອບດ້ວຍ ມີ ລວມທັງ ລວມຢູ່ໃນນັ້ນ ປະກອບດ້ວຍ ມີ. Contain verb contain verb ບັນຈຸ ມີ ຄວບຄຸມ ກັ້ນ ຢັບຢັ້ງ ບັນຈຸ ມີ ຄວບຄຸມ ກັ້ນ ຢັບຢັ້ງ. Another adjective another adjective ອື່ນອີກໜຶ່ງ ອື່ນອີກໜຶ່ງ. Another adverb another adverb ອື່ນອີກໜຶ່ງ ອື່ນ ອີກໜຶ່ງ. Also adverb, also adverb ອີກຢ່າງໜຶ່ງ ນອກຈາກນັ້ນ ຄືກັນດ້ວຍ. ອີກຢ່າງໜຶ່ງ ນອກຈາກນັ້ນ ຄືກັນດ້ວຍ. Country noun, country noun ປະເທດ ປະເທດຊາດ ຊົນນະບົດ ບ້ານນອກ. ປະເທດ ປະເທດຊາດ ຊົນນະບົດ ບ້ານນອກ. Because conjunction, because conjunction ເພາະວ່າ ເພາະວ່າ. Firstly adverb, firstly adverb ປະການທຳອິດ ກ່ອນອື່ນ ປະການທຳອິດ ກ່ອນອື່ນ. Portion noun, portion noun ສ່ວນ ສ່ວນໜຶ່ງ ສ່ວນແບ່ງ ຊຸດໜຶ່ງຂອງອາຫານ. ສ່ວນ ສ່ວນໜຶ່ງ ສ່ວນແບ່ງ ຊຸດໜຶ່ງຂອງອາຫານ. Portion verb, portion verb ແບ່ງເປັນສ່ວນໃຫ້ ແບ່ງເປັນສ່ວນໃຫ້. Separate adjective, separate adjective ຕ່າງ ແຕກຕ່າງຫາກ ແຍກກັນ ແຕກຕ່າງກັນ ແຍກກັນຢູ່ ຕ່າງຫາກ ແຍກກັນ ແຕກຕ່າງກັນ ແຍກກັນຢູ່. Separate verb, separate verb ແຍກອອກຈາກກັນ ແຍກກັນ ແຍກກັນຢູ່ ແຍກອອກຈາກກັນ ແຍກກັນ ແຍກກັນຢູ່. Secondly adverb, secondly adverb ໃນປະການທີສອງ ໃນປະການທີສອງ. ຂອບໃຈຫຼາຍໆສຳລັບທ່ານຜູ້ຮຽນທີ່ກົດໄລ ກົດແຊ ກົດກະດິ່ງ ກົດ Subscribe ໃຫ້ຄູຕຸ້ຍໃນຊ່ອງທາງ YouTube, TikTok, Facebook ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອໃໝ່ໆອອກມາຮັບໃຊ້ທ່ານຜູ້ຮຽນໃນຄັ້ງຕໍ່ໄປ. ຂອບໃຈຫຼາຍໆເດີ້.